ສະບາຍດີ ສະບາຍດີ ເຊົ້າທີ່ສົດໃສນະຄະ ສະຫວັດດີທີ່ບ້ານສວນເຮົາຈ້າ. ເມື່ອວານນີ້ ນອນຢູ່ເບິດມື້ເມື່ອວານນີ້ ໜໍ່ໄມ້ຂຶ້ນອີກແລ້ວນີ້ພີ່ນ້ອງ. ມາເບິ່ງ ມາເບິ່ງໝອກຍາມເຊົ້າ ມາເບິ່ງໝອກມັນຄ້າງຍາມເຊົ້າງາມໆ ຄ້າງຕາມຕົ້ນໄມ້ ຄ້າງຕາມອີ່ຫຍັງ ທຳມະຊາດ. ໜໍ່ໄມ້ກຳລັງຂຶ້ນ ກຳລັງແຕກແໜງ. ແມ່ໝອກ ໝອກສົດຊື່ນຍາມເຊົ້າພີ່ນ້ອງ. ສະຫວັດດີ 6 ໂມງເຊົ້າເດີຄ່ະ ຕື່ນມາຫົດຜັກຄ່ະມື້ນີ້. ສ່ວນເມື່ອວານນີ້ນອນພັກຜ່ອນເບິດມື້ ເປັນອາກາດເປັນໜາວໆ ເປັນຄືຊິບໍ່ສະບາຍ ກໍເລີຍກິນຢາ ກໍເລີຍນອນ. ເວລານາງຮູ້ສຶກບໍ່ສະບາຍ ນາງຊິມັກກິນຢາລັດໄວ້ ພໍກິນຢາແລ້ວມັນຊິເພຍ ມັນກໍຢາກນອນເນາະ. ເມື່ອວານນີ້ລົມພ້ອມນີ້ ຍາມນີ້ຍາມໜໍ່ໄມ້ມັນອອກແໜງເນາະ ແຕ່ນາງວ່ານາງຊິປະໃຫ້ມັນອອກມາກ່ອນ ນາງຊິບໍ່ທັນຕັດ ເພາະວ່າໄປແລ້ວແຫຼະ ເວລາໜໍ່ມັນຂຶ້ນມາແລ້ວມັນເນົ່າ ມັນຖືກແດດນະ ຖືກແດດສ່ອງໂພດນະ ຕ້ອງໃຫ້ອັນນີ້ປົກກ່ອນ. ວ້າຍ ອອກ ຕ້ອງໃຫ້ແບບວ່າ ໃຫ້ມີໃບມັນປົກ. ນາງສັງເກດນະ ເວລານາງເອົາອັນ ເວລາມັນຖືກແດດຍາມໃດມັນຊິຕາຍ ແລ້ວມັນມີແນວເຈາະ ເພາະວ່າໜໍ່ຂຶ້ນໃໝ່ມັນຄືຕາຍ. ບັນຍາກາດ ໜໍ່ໄມ້ງາມໆເລີຍພີ່ນ້ອງ ໃສ່ຝຸ່ນງາມໆເລີຍຄ່ະ. ທຳມະຊາດຍາມເຊົ້າ ພາຊົມທຳມະຊາດຫົດຜັກຍາມເຊົ້າພີ່ນ້ອງຈ້າ. ພາຊົມທຳມະຊາດຍາມເຊົ້າໆທີ່ບ້ານເຮົາເນາະຄ່ະ ພີ່ນ້ອງເອີຍ. ນີ້ ໝອກກຳລັງລະເຫີຍລະຫວນ ໝອກກຳລັງລະຫວຍ ປານໃດໝອກ ໝອກນ້ຳຄ້າງ ງາມເນາະ ມັນຄ້າງເປັນນ້ຳຄ້າງ. ນ້ຳຄ້າງ ນີ້ກໍ ອັນນີ້ກຳລັງອອກດອກ ອອກດອກ ໜ້າຊິເປັນສາມລະດູ ໂຕນີ້ ສີ່ລະດູ ສາມລະດູ ສີ່ລະດູ. ຍາມເຊົ້າບັນຍາກາດພີ່ນ້ອງ ພາຊົມບັນຍາກາດຍາມເຊົ້າທີ່ບ້ານສວນແລ້ວນະຄະ. ລໍນ້ຳເຕັມສະຄ່ະ ອີກເດືອນໜຶ່ງຄືຊິເຕັມ. ເພາະນ້ຳມັນບໍ່ແຮງ ນ້ຳເບິດໄວປີນີ້. ປົກລົງວາບໆ ອັນນີ້ກໍໄດ້ ເພາະແຕ່ກ່ອນອັນເກົ່າ ຕົກແລ້ງປຸບກໍບົກລົງວາບໆເນາະ. ດຽວຂໍອະນຸຍາດຫາຍນ້ຳກ່ອນເດີ ເພາະວ່ານ້ຳມັນບົກ ຕ້ອງຫາຍນ້ຳກ່ອນຈັ່ງໄດໄດ້. ນ້ຳມັນ ວາວມັນບໍ່ດີ. ມື້ນີ້ວ່າຊິເຂົ້າໄປໃນເມືອງຢູ່ ຊິເຂົ້າໄປຊື້ເຂົ້າສານ ເຂົ້າສານເບິດ ຊິໄປແວະຫຼິ້ນນຳອຳມາລາເລີຍ. ບັນຍາກາດຍາມເຊົ້າພີ່ນ້ອງ. ເພິ່ນປະກາດຈັ່ງໃດເນາະ. ກາດເກັບເງິນເຮັດທາງລະ ປະກາດ ປະກາດ ການມີສ່ວນຮ່ວມສ້າງສາພັດທະນາໝູ່ບ້ານເນາະ. ບັນຍາກາດຍາມເຊົ້າພີ່ນ້ອງ ຊອກໄປເບິ່ງດອກໄມ້ ບ້ານໄດ້ເປີດຮົ້ວເລີຍ ກົດແຈມາເປີດຮົ້ວກ່ອນ. ສະຫວັດດີຍາມເຊົ້າ. ບັນຍາກາດຍາມເຊົ້າ ສົດຊື່ນບ້ານເຮົາພີ່ນ້ອງ. ບັນຍາກາດຫົດຕົ້ນໄມ້ຍາມເຊົ້າຈ້າ ຕື່ນຕັ້ງແຕ່ 6 ໂມງເຊົ້າ ຫົດຕົ້ນໄມ້. ເຮົາຕ້ອງເປີດນ້ຳໃຫ້ເຕັມເຫງົ້າມັນກ່ອນ ແມ່ນປົ່ງຍອດພີ່ນ້ອງ ປົ່ງຍອດ ຍອດກຳລັງຂຽວງາມ ອີກສັກພັກມັນກໍຈະຂຽວເຕັມທີ່ເລີຍຄ່ະ. ເວລາຫົດຕົ້ນໄມ້ຕ້ອງຫົດໃຫ້ມັນເຕັມໆ ຄັກໆ ເພາະມັນເປັນຍາມແລ້ງເນາະ ໃຫ້ມັນຊຸ່ມຄັກໆ ພີ່ນ້ອງ. ໝາກດົກໆ ພຸ້ນນະ ໝາກເຕັມຢູ່ ແຊບເດີໝາກລະມຸດນີ້. ຢາກໃຫ້ຕົ້ນມັນໃຫຍ່ໄວເດ້ ມັນມັກເປັນໝາກຕະຫຼອດເດ້ ຫວານແຊບເດ້ ກິນແລ້ວສົດຊື່ນ. ສ່ວນນັ້ນລິນຈີ ລິນຈີ ລິນຈີມີທັງເບິດສາມຕົ້ນ ແຕ່ເສຍໃຈທີ່ສຸດກໍຄືພຸດຊານີ້ແຫຼະ ເຂົາຫຼອກຂາຍເຮົາເຫຼີ ຄືວ່າພຸດຊາຈີນ ມັນຄືເປັນໝາກນ້ອຍໆ ເຂົາຕົວະຂາຍ ເຮົາຊິໄດ້ຕັດຕອນແລ້ວພີ່ນ້ອງ. ອັນນີ້ເປັນໝາກນ້ອຍໆໜຶ່ງ ຊາຈີນກໍຊິມາໝາກໜ້ອຍແທ້ ຍ້ອນມັນງາມນີ້ ເຂົາຕົວະຂາຍເຮົາ ທີ່ຈິງມັນມັກເປັນພຸດຊາບ້ານ ໝາກກະທັນບ້ານວະ. ຖ້າເບິ່ງວ່າມັນສຸກຄັກໆ ກໍມັນຊິເປັນກ້ານແດງ ກ້ານແດງຄືໃນໂຄສະນາໃນເພຈທີ່ເພິ່ນຂາຍໃຫ້ເຮົາບໍ່? ຖ້າບໍ່ແມ່ນແລ້ວ ເຮົາກໍຊິໄດ້ຕັດຖິ້ມເນາະ ເສຍເວລາໄປ 1 ປີ ເສຍເວລາໄປ 7-8 ເດືອນ ຊິຕອນບັດນີ້ ຊິເອົາງ່າໝາກທັນສອງຕົ້ນນັ້ນແຫຼະມາຕອນໃສ່ ຊິຮຽນຕອນຕົ້ນໄມ້ເລີຍ. ຖືກຫຼອກເຫຼີ? ຖືກເພຈຫຼອກຂາຍເຫຼີເດ້ ໝາກມັນກະ ໃນເພຈທີ່ເພິ່ນເຊື້ອຂາຍມັນຊິເປັນໝາກກ້ານແດງ ກ້ານແດງເນາະ ເອົາເປັນສຸກນະເປັນສີແດງໆ ຖ້າເບິ່ງກ່ອນ ຄັນມັນເປັນພັນນັ້ນ ຄັນມັນງາມເຮົາກໍໂອເຄ. ມານີ້ ດອກໄມ້ມັນ ໝາກນ້ອຍໆ ໝາກກະທັນບ້ານເຮົາຕົວະນີ້. ນີ້ ໃສ່ ຕົ້ນນີ້ງາມອີ່ຫຼີ ຕົ້ນລຳຊຳນີ້ພີ່ນ້ອງ ລຳຊຳຍອດຂຽວໆງາມໆ ຕົ້ນລຳຊຳຍອດຂຽວງາມ ລົດຕົ້ນໄມ້ກ່ອນ. ດຽວຫົດຕົ້ນໄມ້ກ່ອນ ຕົ້ນໄມ້ແລ້ວ ໄປຫາຫຼິ້ນອຳມາລາກັນ ແລ້ວກໍຊິເຂົ້າໄປໃນເມືອງ ໄປຊື້ເຂົ້າສານ ເຮົາຕ້ອງໄປເສັ້ນທາງຜ່ານທາງບ້ານອຳມາລາຢູ່ແລ້ວ. ເຂົ້າໄປໃນເມືອງກ່ອນ ກັບມາຈັ່ງຊິແວະນາງ. ຕົ້ນໄມ້ກຳລັງຂຽວ. ບັນຍາກາດຍາມເຊົ້າກໍຊິປະມານນີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍ ຕື່ນມາກໍພາຊົມ. ເວລາແນມໄປແລ້ວງາມໆເນາະ ຕົ້ນໄມ້ທີ່ມັນເປັນກຳແພງນະ ເຫັນບໍ່? ແນມໄປແລ້ວງາມ ແນມໄປແລ້ວກໍເປັນວິວງາມ ນັ້ນນະ. ຖ້າໃຫ້ພວກນີ້ສູງຂຶ້ນເປັນກຳແພງຄືກັນ ຊິງາມຄືກັນ ແຮ່ງກໍຊິເປັນກຳແພງຍາວ ແຮ່ງຊິງາມ. ຈະເປີດໃຫ້ມັນໄຫຼເຕັມກ່ອນນະພີ່ນ້ອງ ເຮົາຈັ່ງຫົດຂ້າງເທິງ ໄຫຼເຕັມມັນກໍຫົດຂ້າງເທິງ ໄຫຼເຕັມຂ້າງເທິງບໍ່ ເລີ່ມອອກໃບແລ້ວ. ນີ້ເປັນລິນຈີ ອັນນີ້ໝາກກອກນ້ຳ ກອກນ້ຳ ຕົ້ນມັນຫອມແລ້ວເພຍໝາກ ເຫັນບໍ່? ຄືວ່າຫົດ ຈ້າ ເພຍມັນກໍຍັງເພຍກິນຢູ່. ເຊົາແລ້ວ ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ກ່ອນເດີຈ້າ ພີ່ນ້ອງຈ້າ. ໄປຫາຫົດຕົ້ນໄມ້ໃຫ້ມັນເສັດກ່ອນ. ຊິຝາກບັນຍາກາດໄວ້ສ່ຳນີ້ນະຈ້າ. ຂອບຄຸນທຸກຄົນທີ່ຍັງຕິດຕາມນະຄະ. ຕ້ອງຫົດນ້ຳເຍອະໆ ເພາະວ່າຕົ້ນໄມ້ຍາມແລ້ງເຮົາຫົດນ້ຳຫຼາຍ ມັນຊິງາມ ຊິງາມຂຶ້ນ ມັນຊິງາມແບບ ແຕ່ທີ່ຈິງອະ ຕົ້ນໄຊເກົາຫຼີເປັນຕົ້ນໃຫຍ່ແລ້ວ ມັນກໍຊິບໍ່ມັກນ້ຳປານໃດ ແຕ່ນາງນະເລັ່ງນ້ຳ ຍ້ອນຢາກໃຫ້ຕົ້ນໄມ້ນັ້ນມັນງາມໄວ. ຕົ້ນໄມ້ມັນໄດ້ນ້ຳຫຼາຍ ມັນກໍງາມໄວ. ຕ້ອງໃຫ້ນ້ຳມັນຊຶມລົງເຖິງຮາກເນາະ. ຈ້າ ບາຍບາຍຈ້າ ພີ່ນ້ອງ.